ອັນນີ້ເປັນພິນທີ່ເຮົາດັດຂໍ້ນະ ພໍດີຂໍ້ມັນກັບມາທາງຫຼັງນະ. ດຽວເຮົາມາເອົາອອກເລີຍ ມາເບິ່ງວ່າມັນຈະເປັນແນວໃດ ຈະໄດ້ຜົນບໍ່ ສຳລັບວິທີການດັດຂໍ້ພິນທີ່ມັນແອ່ນກັບຫຼັງເດີ. ໂອເຄ ດຽວເຮົາມາເບິ່ງ. ວັດດ້ວຍສາຍຕາໄປເລີຍເດີທຸກຄົນ. ໂອເຄ ໄດ້ຜົນນະ ໄດ້ຜົນເດີທຸກຄົນເດີ ຖືວ່າຜ່ານ. ປົກກະຕິແລ້ວມັນຈະແອ່ນກັບຫຼັງ ແທກໄດ້ ເອົາໄມ້ວັດທັດແທກໄດ້ ມັນຈະສູງປະມານ 5 ມິນ ຄວາມໂຄ້ງຂອງມັນສູງເຖິງ 5 ມິນເລີຍເດີທຸກຄົນ. ຕອນນີ້ເຮົາກໍດັດກັບມາໄດ້ແລ້ວ ລະດັບ 95% ເລີຍ. ໂອເຄ ຜ່ານ.